ຕາມໄດ້ສຶກສາທຳມະມາ, ລຳດັບໃນການຫຼຸດພົ້ນທາງພະພຸດທະສາສະໜາມີແບບໃດແດ່? ລຳດັບໃນການຫຼຸດພົ້ນກໍຈະມີສີ່ຂັ້ນຕອນ, ຄືເພິ່ນເອີ້ນວ່າອະລິຍະບຸກຄົນ, ຄືເລີ່ມຈາກໂສດາບັນ, ສະກະທາຄາມີ, ອະນາຄາມີ ແລະກະອະລະຫັນ. ໂຕນີ້ກິເລດຈະຖືກກຳຈັດ ຫຼືວ່າເຮັດໃຫ້ຫຼຸດໜ້ອຍລົງ ຂຶ້ນກັບຂັ້ນຕອນ, ແຕ່ລະຂັ້ນຕອນຂອງອະລິຍະບຸກຄົນ, ໄລ່ແຕ່ໂສດາບັນຂຶ້ນໄປຈົນຮອດອະລະຫັນ. ອະລະຫັນກໍຄືກິເລດບໍ່ມີເຫຼືອເລີຍ. ສະນັ້ນເຮົາກໍຕ້ອງມາເຂົ້າໃຈໃໝ່ວ່າໂສດາບັນເປັນແບບໃດ, ສະກະທາຄາມີເປັນແບບໃດ, ອະນາຄາມີເປັນແບບໃດ, ອະລະຫັນເປັນແບບໃດ. ໂສດາບັນນີ້ກໍເປັນຜູ້ທີ່ມີສິນສົມບູນ ແລ້ວກໍເຖິງພ້ອມດ້ວຍພະພຸດ, ພະທຳ, ພະສົງ, ນີ້ເອີ້ນວ່າໂສດາບັນ, ເກີດອີກບໍ່ເກີນເຈັດຊາດ. ນີ້ຄືຄວາມເປັນໂສດາບັນ, ແລ້ວພົ້ນແລ້ວຈາກນະລົກ, ສັດເດຍລະສານ, ເປດວິໄສ. ສະນັ້ນຂຶ້ນຕໍ່ມາຂັ້ນທີສອງ ເອີ້ນວ່າສະກະທາຄາມີ, ເກີດອີກພຽງຊາດດຽວເທົ່ານັ້ນ ແລ້ວກະຫຼຸດພົ້ນ. ທີ່ເຮັດໃຫ້ເປັນສະກະທາຄາມີກໍຄືຄວາມໂກດ, ຄວາມໂລບ, ຄວາມຫຼົງເບົາບາງລົງ ຫຼືວ່າຫຼຸດໜ້ອຍລົງຈາກໂສດາບັນ. ບາດນີ້ຂັ້ນທີສາມເອີ້ນວ່າອະນາຄາມີ. ອະນາຄາມີກໍເກີດພຽງຊາດດຽວຄືກັນ, ແຕ່ວ່າເກີດຢູ່ຊັ້ນທີ່ສູງຂຶ້ນໄປ, ເອີ້ນວ່າຊັ້ນສຸດທາວາດ. ແລະສິ່ງທີ່ເຮັດໃຫ້ເປັນອະນາຄາມີກໍຄືສາມາດລະກາມະລາຄະໄດ້, ກໍຄືຄວາມພໍໃຈໃນຮູບ, ສຽງ, ກິ່ນ, ລົດ, ສຳຜັດທັງຫຼາຍ. ເມື່ອເຮົາລະສິ່ງເຫຼົ່ານີ້ໄດ້ກໍຄືເອີ້ນວ່າເປັນອະນາຄາມີ. ສຸດທ້າຍກໍຄືເປັນອະລະຫັນ. ອະລະຫັນກໍຄືສາມາດລະກິເລດໄດ້ສິ້ນເຊີງ ຫຼືເອີ້ນວ່າລະໝົດທັງສັງໂຍດໄດ້ໝົດເລີຍ. ນີ້ກໍເອີ້ນວ່າເປັນອະລະຫັນ, ເປັນຜູ້ທີ່ບໍ່ກັບມາເກີດອີກຕໍ່ໄປ, ເປັນຜູ້ທີ່ຫຼຸດພົ້ນ, ເປັນຜູ້ທີ່ຊາດສິ້ນແລ້ວ, ພົມມະຈັນຢູ່ຈົບແລ້ວ, ກິດທີ່ຄວນທຳໄດ້ທຳສຳເລັດແລ້ວ, ກິດອື່ນທີ່ຈະທຳເພື່ອຄວາມເປັນຢ່າງນີ້ບໍ່ໄດ້ມີອີກ, ດັ່ງນີ້.